ສະບາຍດີ, 大家好。今天我来教大家一天一句老挝语，现在开始吧。先吃，然后再聊。先意为ກ່ອນ, ກ່ອນ, ກ່ອນ. 先意为ກ່ອນ, 吃意为ກິນ, ກິນ, ກິນ. 吃意为ກິນ, 然后再意为ຫຼັງຈາກນັ້ນຈຶ່ງ, ຫຼັງຈາກນັ້ນຈຶ່ງ, ຫຼັງຈາກນັ້ນຈຶ່ງ, 或者ແລ້ວຈຶ່ງ, ແລ້ວຈຶ່ງ. 这个比较简单，ແລ້ວຈຶ່ງ. 聊, 聊意为ລົມກັນ, ລົມກັນ. 聊意为ລົມກັນ. 所以先吃，然后再聊。第一，ກິນກ່ອນ, ຫຼັງຈາກນັ້ນຈຶ່ງລົມກັນ. ກິນກ່ອນ, ຫຼັງຈາກນັ້ນຈຶ່ງລົມກັນ. 第二，比较简单，ກິນກ່ອນ, ແລ້ວຈຶ່ງລົມກັນ. ກິນກ່ອນ, ແລ້ວຈຶ່ງລົມກັນ. 这个句子就是口语，ແລ້ວຈຶ່ງ. ກິນກ່ອນ, ແລ້ວຈຶ່ງລົມກັນ. ເຂົ້າໃຈຫຼືຍັງ? 明白了吗？如果明白了, ຖ້າວ່າເຂົ້າໃຈແລ້ວ, ຢ່າລືມກົດແຊ, ກົດຫົວໃຈເນາະ, 点分享好吗？谢谢, ຂໍຂອບໃຈ, ບາຍບາຍ.